ຕໍ່ກັບເຫດການທີ່ມີກຸ່ມໂຈນກໍ່ເຫດອຸກອາດບຸກປຸ້ນເຮືອນປະຊາຊົນຢູ່ທີ່ແຂວງຫຼວງພະບາງ, ເຊິ່ງວ່າເຈົ້າໜ້າທີ່ຕຳຫຼວດກໍສາມາດຈັບໂຈນໄດ້ທັງໝົດເກົ້າຄົນ ແລະ ມີອີກສາມຄົນທີ່ຫຼົບໜີໄປໄດ້. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວທີ່ມັນເກີດຂຶ້ນໃນຊ່ວງທີ່ຜ່ານມາ ທີ່ວ່າມີກຸ່ມໂຈນໄດ້ໃຊ້ອາວຸດປືນຄົບມືບຸກປຸ້ນເຮືອນປະຊາຊົນຢູ່ທີ່ແຂວງຫຼວງພະບາງ. ເຊິ່ງວ່າຂ່າວນີ້ສັງຄົມລາວກໍໃຫ້ຄວາມສົນໃຈ ເພາະວ່າມັນມີການປຸ້ນຈີ້ຢູ່ທີ່ເຮືອນເນາະທ່ານຜູ້ຊົມ. ເຊິ່ງວ່າຕໍ່ກັບການກໍ່ເຫດໃນຄັ້ງນີ້ ຖືວ່າເປັນການກໍ່ເຫດທີ່ເປັນຂະບວນການ ແລະ ປ່າເຖື່ອນ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈຄວາມສະຫງົບ ເຊິ່ງວ່າເປັນເພຈຂອງເຈົ້າໜ້າທີ່ ກໍຄືເວລາ 2 ໂມງເຊົ້າຂອງວັນທີ 10 ທັນວາ 2025 ທີ່ຜ່ານມາ ເກີດເຫດມີຄົນຮ້າຍ 12 ຄົນໃຊ້ອາວຸດປືນບຸກປຸ້ນເຮືອນປະຊາຊົນ ຢູ່ທີ່ບ້ານພູຊ້າງຄຳ ນະຄອນຫຼວງພະບາງ ແຂວງຫຼວງພະບາງ. ເຊິ່ງວ່າເຈົ້າໜ້າທີ່ ປກສ ແຂວງຫຼວງພະບາງໄດ້ລາຍງານວ່າ ໃນວັນທີ 10 ທັນວາ 2025 ທີ່ຜ່ານມາ ເວລາ 2 ໂມງເຊົ້າ ທາງເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງພະບາງ ໄດ້ຮັບແຈ້ງຄວາມທາງໂທລະສັບຈາກທ້າວ ຈົງຢາລີ ຢູ່ບ້ານພູຊ້າງຄຳ ນະຄອນຫຼວງພະບາງ ວ່າມີກຸ່ມຄົນຮ້າຍປະມານ 10 ຄົນ ໄດ້ນຳໃຊ້ອາວຸດປືນອາກາຈຳນວນສອງກະບອກ ເຂົ້າປຸ້ນຊັບຢູ່ເຮືອນຂອງຜູ້ກ່ຽວ. ພາຍຫຼັງໄດ້ຮັບແຈ້ງຄວາມ, ທາງເຈົ້າໜ້າທີ່ຕຳຫຼວດວິຊາສະເພາະ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສະຖານທີ່ເກີດເຫດ ເຫັນວ່າມີຄວາມຈິງແທ້. ເຊິ່ງວ່າຜ່ານການສືບສວນສອບສວນ ເກັບກຳຂໍ້ມູນຫຼັກຖານ ຈຶ່ງຮູ້ໄດ້ວ່າ ກຸ່ມຄົນຮ້າຍທີ່ລົງມືກໍ່ເຫດ ໄດ້ນຳໃຊ້ຍານພາຫະນະລົດໃຫຍ່ໂຕໂຍຕ້າຣີໂວສີຂາວ ໝາຍເລກທະບຽນນະຄອນຫຼວງວຽງຈັນ ອຫ 6333 ເຊິ່ງວ່າກຸ່ມໂຈນໄດ້ເອົາຕົວຫຼົບໜີມຸ່ງໜ້າອອກຈາກບ້ານພູຊ້າງຄຳ ໄປທາງເສັ້ນທາງເລກທີ 13 ໃຕ້. ຈາກນັ້ນຈຶ່ງໄດ້ປະສານສົມທົບກັບກຳລັງ ປກສ ໃນການສະກັດຈັບເປົ້າໝາຍດັ່ງກ່າວ, ເຊິ່ງວ່າຜ່ານການໄລ່ຊອກໄລ່ຈັບຮອດເວລາ 4 ໂມງຂອງມື້ດຽວກັນ ຈຶ່ງສາມາດຈັບຕົວຜູ້ກໍ່ເຫດໄດ້ຈຳນວນສາມຄົນ ຊື່ທ້າວ ປໍຫວ່າງ, ທ້າວ ຕົວທໍ່, ທ້າວ ເສຍຢ່າງ ພ້ອມດ້ວຍລົດໃຫຍ່ທີ່ນຳໃຊ້ເຂົ້າໃນການກະທຳຜິດ ຢູ່ຂອບເຂດບ້ານຜາເຈຍ ເມືອງນານ ແຂວງຫຼວງພະບາງ. ເຊິ່ງວ່າຜ່ານການສອບສວນ, ພວກຜູ້ກ່ຽວໄດ້ໃຫ້ການຊັດທອດວ່າ ມີຜູ້ຮ່ວມຂະບວນການທີ່ນຳໃຊ້ລົດໂຕໂຍຕ້າທະບຽນໄຊຍະບູລີ ກຂ 5850 ຢູ່ບ້ານລ່ອງຍົມໃຫຍ່ ເມືອງໂພໄຊ ແຂວງຫຼວງພະບາງ. ມາຮອດເວລາ 15 ໂມງຂອງມື້ດຽວກັນ, ທາງເຈົ້າໜ້າທີ່ຈຶ່ງສາມາດກັກຕົວໄດ້ອີກສອງຄົນ ຄືທ້າວ ຟາລີ ແລະ ທ້າວ ຈະເລົ່າ ຢູ່ບ້ານພູເຫຼັກຈະເລີນ ພ້ອມດ້ວຍລົດໃຫຍ່ທີ່ນຳໃຊ້ເຂົ້າໃນການກະທຳຜິດ. ເຊິ່ງວ່າທັງສອງກໍໄດ້ຊັດທອດເຖິງຜູ້ຮ່ວມຂະບວນການອີກຈຳນວນເຈັດຄົນ ຄື ທ້າວ ເພຍວື, ທ້າວ ຍົງວື, ທ້າວ ຕົວຊົງ, ທ້າວ ຄຳຫຼ້າລີ, ທ້າວ ໜຶ່ງລີ, ທ້າວ ດາວມົວ ຫຼື ໝາມົວ ແລະ ທ້າວ ເຢຍຫວ່າງ. ຈົນຮອດເວລາ 17 ໂມງ ຈຶ່ງໄດ້ຮູ້ວ່າ ທ້າວ ເພຍວື, ທ້າວ ຍົງວື, ທ້າວ ຕົວຊົງ ໄດ້ນຳໃຊ້ລົດໃຫຍ່ໂຕໂຍຕ້າຣີໂວ ປ້າຍທະບຽນບໍ່ແກ້ວ ກກ 8629 ມຸ່ງໜ້າລົງໃສ່ເຮືອບັກຈະຂ້າມໄປເມືອງຈອມເພັດ. ເມື່ອສະພາບເປັນຄືດັ່ງກ່າວ, ພະແນກວິຊາສະເພາະຈຶ່ງໄດ້ສົມທົບລົງສະກັດຕາມສອງຝັ່ງແມ່ນ້ຳຂອງ ຫຼືວ່າທ່າບັກ. ໃນຂະນະທີ່ຄົນຮ້າຍຢູ່ໃນເຮືອບັກກໍໄດ້ມີການຈີ້ ຫຼື ຂູ່ເຈົ້າຂອງເຮືອບັກ, ພໍ່ແມ່ປະຊາຊົນຢູ່ໃນເຮືອບັກ ແລະ ບໍ່ໄດ້ຈັບກຸມຄົນໃດເປັນຕົວປະກັນ. ເຊິ່ງວ່າໃນເວລານັ້ນ ຄົນຮ້າຍກໍໄດ້ຂັບຂີ່ລົດໃຫຍ່ອອກຈາກເຮືອບັກມຸ່ງໜ້າໄປແຂວງໄຊຍະບູລີ. ເຊິ່ງວ່າຜ່ານການໄລ່ລ່າຕິດຕາມຈົນຮອດເວລາ 22 ໂມງ, ທາງເຈົ້າໜ້າທີ່ຈຶ່ງສາມາດຈັບຕົວຄົນຮ້າຍໄດ້ອີກສາມຄົນ ຄື ທ້າວ ເພຍວື, ທ້າວ ຍົງວື ແລະ ທ້າວ ຕົວຊົງ ພ້ອມດ້ວຍລົດໃຫຍ່ທີ່ນຳໃຊ້ເຂົ້າໃນການກະທຳຜິດ ຢູ່ຈຸດດ່ານກວດກາຊາຍແດນລະຫວ່າງເມືອງຈອມເພັດ ແຂວງຫຼວງພະບາງ ແລະ ເມືອງຫົງສາ ແຂວງໄຊຍະບູລີ. ແລະ ຕົກມາຮອດວັນທີ 11 ທັນວາ 2025 ເວລາ 16 ໂມງ, ເຈົ້າໜ້າທີ່ພະແນກວິຊາສະເພາະສາມາດຈັບຕົວໄດ້ອີກໜຶ່ງຄົນ ຄື ທ້າວ ເຢຍຫວ່າງ ຢູ່ເຮືອນພັກຫຼັງໜຶ່ງ ບ້ານນ້ຳຖ້ວມໃຕ້ ເມືອງນ້ຳບາກ ແຂວງຫຼວງພະບາງ. ເຊິ່ງໃນປັດຈຸບັນສາມາດຈັບຕົວຜູ້ກໍ່ເຫດໄດ້ແລ້ວເກົ້າຄົນ, ສ່ວນອີກສາມຄົນ ຄື ທ້າວ ຄຳຫຼ້າລີ, ທ້າວ ໜຶ່ງລີ, ທ້າວ ດາວມົວ ຫຼື ໝາມົວ ແມ່ນໄດ້ເອົາຕົວຫຼົບໜີໄປ. ເຊິ່ງວ່າໃນປັດຈຸບັນນີ້ຍັງຢູ່ໃນຂັ້ນຕອນຂອງການດຳເນີນການສືບສວນສອບສວນ, ໄລ່ຊອກ, ໄລ່ຈັບ ເພື່ອນຳຕົວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ເຊິ່ງວ່າພວກຖືກຫາກໍໄດ້ໃຫ້ການຮັບສາລະພາບຕໍ່ກັບເຈົ້າໜ້າທີ່ເບື້ອງຕົ້ນວ່າ ໃນກ່ອນໜ້າລົງມືກໍ່ເຫດ, ທ້າວ ຟາລີ ເປັນຄົນຕິດຕາມຊອກຄົ້ນເຮືອນປະຊາຊົນທີ່ມາຈາກບ້ານຜາປົນ ຫຼື ຜູ້ທີ່ມີເງິນຄຳຫຼາຍ. ຈາກນັ້ນຈຶ່ງໄດ້ຕິດຕໍ່ຫາພັກພວກ ພ້ອມທັງກະກຽມອາວຸດອຸປະກອນເພື່ອນຳໃຊ້ເຂົ້າໃນການກໍ່ເຫດ. ຕົກມາຮອດວັນທີ 9 ທັນວາ 2025 ເວລາ 20 ໂມງ ພວກຜູ້ກ່ຽວໄດ້ນັດພົບກັນ ແລະ ໄດ້ວາງແຜນເຂົ້າໃນການປຸ້ນຊັບ. ຕົກມາຮອດເວລາ 2 ໂມງຂອງວັນທີ 10 ທັນວາ 2025 ກໍໄດ້ພາກັນປຸ້ນເອົາຊັບຢູ່ເຮືອນທ້າວ ຈົງຢາລີ ຢູ່ບ້ານພູຊ້າງຄຳ ນະຄອນຫຼວງພະບາງ ໂດຍນຸ່ງຊຸດລາຍພາງ ໃສ່ໝວກປິດບັງໃບໜ້າ, ນຳໃຊ້ອາວຸດປືນ ແລະ ນຳໃຊ້ຄີມຕັດກະແຈຮົ້ວ ແລ້ວກໍໄດ້ເຂົ້າໄປນາບຂູ່ເອົາ, ເຊິ່ງວ່າພາຍຫຼັງທີ່ກໍ່ເຫດແລ້ວ ພວກຜູ້ກ່ຽວກໍໄດ້ເອົາຕົວຫຼົບໜີໄປ. ແລະ ຜູ້ເສຍຫາຍກໍໄດ້ໃຫ້ການລາຍງານຕໍ່ກັບເຈົ້າໜ້າທີ່ວ່າ ໃນວັນທີ 10 ທັນວາ 2025 ເວລາ 2 ໂມງ 40 ນາທີ ໄດ້ມີຄົນຮ້າຍປະມານ 10 ຄົນ ໃສ່ໝວກປິດບັງໃບໜ້າ ພ້ອມດ້ວຍອາວຸດປືນບໍ່ຊາບຊະນິດຈຳນວນຫຼາຍກະບອກ ລົງມາຈາກລົດໃຫຍ່ຍີ່ຫໍ້ໂຕໂຍຕ້າຣີໂວສີຂາວ ເຂົ້າມາຮ້ອງໃສ່ໃຫ້ໄຂປະຕູຮົ້ວ. ຜູ້ກ່ຽວຈຶ່ງໄດ້ຍ່າງໄປຢ້ຽມເບິ່ງ ເຫັນວ່າຄົນຮ້າຍໄດ້ໃຊ້ຄີມຕັດກະແຈຮົ້ວ. ພາຍຫຼັງຕັດແລ້ວ, ຄົນຮ້າຍກໍໄດ້ນຳໃຊ້ປືນບໍ່ຊາບຊະນິດຈີ້ຜູ້ກ່ຽວ ແລ້ວກໍເຂົ້າໄປປຸ້ນເອົາຊັບຢູ່ໃນເຮືອນ ໂດຍນຳໃຊ້ເຫຼັກສະແຫຼັງງັດກະແຈປະຕູຫ້ອງນອນ ແລະ ກໍໄດ້ຄົ້ນເອົາຊັບສິນໄປລວມມູນຄ່າເສຍຫາຍທັງໝົດເປັນເງິນກີບທະນາຄານຈຳນວນ 57 ລ້ານ 6 ແສນກີບ. ອັນນີ້ກໍຖືວ່າເປັນຂ່າວໜຶ່ງທ່ານຜູ້ຊົມ ທີ່ວ່າເປັນການກໍ່ເຫດທີ່ອຸກອາດທີ່ວ່າມັນເກີດຂຶ້ນຢູ່ທີ່ແຂວງຫຼວງພະບາງ ແລະ ກໍມີໜຶ່ງພາບທີ່ວ່າເປັນກະແສຢູ່ໃນສື່ສັງຄົມອອນລາຍຂອງລາວ ກໍຄືວ່າມີໂຈນໄດ້ຈີ້ຄົນຂັບເຮືອເນາະ. ອັນນີ້ຖືວ່າໄດ້ຮັບຄວາມສົນໃຈຈາກສັງຄົມ ເພາະວ່າມັນເປັນການກໍ່ເຫດແບບປ່າເຖື່ອນ ແລະ ກໍເປັນການກໍ່ເຫດທີ່ມີການວາງແຜນກັນຢ່າງລະອຽດ ໂດຍນຳໃຊ້ລົດໃຫຍ່ຫຼາຍຄັນທ່ານຜູ້ຊົມໃນການກໍ່ເຫດ, ເຊິ່ງແຕ່ລະຄັນກໍເປັນລົດຣີໂວເນາະ ໂຕໂຍຕ້າຣີໂວ. ແນວໃດກໍຕາມທ່ານຜູ້ຊົມ, ໃນປັດຈຸບັນນີ້ບໍ່ຢາກໃຫ້ເກັບເງິນສົດເອົາໄວ້ໃນເຮືອນເນາະ ແລະ ການທີ່ມີເງິນມີຄຳກໍບໍ່ຢາກໃຫ້ອວດ ຫຼືວ່າໂຊລົງໃນໂລກອອນລາຍຫຼາຍ ຫຼືວ່າການໃຊ້ຊີວິດກໍບໍ່ຢາກໃຫ້ມັນຫຼູຫຼາຫຼາຍເນາະ, ເພາະວ່າການທີ່ເຮົາໃຊ້ຊີວິດຫຼູຫຼາຫຼາຍໄປ ມັນກໍເປັນດາບສອງຄົມ, ອາດຈະເປັນເປົ້າໝາຍຂອງກຸ່ມໂຈນໃນການຕິດຕາມ. ອັນນີ້ກໍຝາກເຕືອນເອົາໄວ້ ຢາກໃຫ້ທຸກຄົນມີສະຕິລະມັດລະວັງຕື່ມ. ແລະ ສຸດທ້າຍນີ້ກໍຢາກຝາກເຖິງເຈົ້າໜ້າທີ່ຕຳຫຼວດ ຂໍໃຫ້ປະຕິບັດໜ້າທີ່ໂດຍຄວາມລະມັດລະວັງ ແລະ ກໍຂໍໃຫ້ຈັບຄົນຮ້າຍທີ່ຍັງຫຼົບໜີໄປມາລົງໂທດຕາມກົດໝາຍໃຫ້ໄດ້ໂດຍໄວ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າສຳລັບທ່ານຜູ້ຊົມຄົນໃດທີ່ຢາກຕຳໜິຕິຕຽນໃນການນຳສະເໜີຂອງຂ້າພະເຈົ້າ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມກິນ